ໃນວັນທີ 27 ມີນາ 2025 ນີ້ ທີ່ຫ້ອງວ່າການປົກຄອງແຂວງຫຼວງພະບາງ, ສະຫາຍ ຄຳຂັນ ຈັນທະວີສຸກ ກຳມະການສູນກາງພັກ ເຈົ້າແຂວງຫຼວງພະບາງ ພ້ອມດ້ວຍຄະນະ ໄດ້ຕ້ອນຮັບສະຫາຍ ພົນໂທ ຮວງ ຊວນຈຽນ ກຳມະການສູນກາງພັກຄອມມູນິດຫວຽດນາມ, ຮອງລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ທີ່ແຂວງຫຼວງພະບາງ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 27 ຫາ 29 ມີນາ 2025. ໂອກາດນີ້ ສະຫາຍ ຄຳຂັນ ຈັນທະວີສຸກ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນຕໍ່ການເດີນທາງມາຢ້ຽມຢາມ ແລະ ເຂົ້າຮ່ວມເຮັດວຽກທີ່ແຂວງຫຼວງພະບາງ ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ເຊິ່ງເປັນການເພີ່ມພູນຄູນສ້າງສາຍພົວພັນຮ່ວມມືແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ, ກໍຄືການປົກປັກຮັກສາໝາກຜົນຂອງການປະຕິວັດຂອງປະຊາຊົນສອງຊາດ, ສອງພັກ, ສອງກອງທັບລາວ-ຫວຽດນາມ ໄວ້ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ, ເຮັດໃຫ້ການສະເຫຼີມສະຫຼອງປີສາມັກຄີມິດຕະພາບລະຫວ່າງລາວ-ຫວຽດນາມ ໃຫ້ເຕັມໄປດ້ວຍຂະບວນການອັນຟົດຟື້ນກວ້າງຂວາງກວ່າເກົ່າ. ພ້ອມດຽວກັນນີ້, ສະຫາຍ ພົນໂທ ຮວງ ຊວນຈຽນ ກໍໄດ້ກ່າວສະແດງຄວາມຂອບໃຈມາຍັງສະຫາຍ ຄຳຂັນ ຈັນທະວີສຸກ ແລະ ຄະນະ ທີ່ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ສ້າງໄມຕີຈິດມິດຕະພາບ, ເຊິ່ງມັນໄດ້ສະແດງເຖິງມູນເຊື້ອສາຍພົວພັນທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ສອງກອງທັບລາວ-ຫວຽດນາມ ໃຫ້ກ້າວສູ່ລວງເລິກ.